ແມ່ນຫຍັງອັນນັ້ນລະ? ມັນຄືຫຍັງອັນນັ້ນ? ເຮັດຫຍັງອັນນັ້ນ? ຊິໄປເຮັດຫຍັງ? ຊິມາໃຫ້ອ້າຍ? ໂດຍ. ໝາກແຕງມາແຕ່ໃສລະເບິ່ງຫາ? ນີ້ເດ້ນີ້ພີ່ນ້ອງເອີຍ ໝາກແຕງທຳມະຊາດເນາະ. ໝາກແຕງທຳມະຊາດບ້ານເຮົາ ກິນກັບແກງໜໍ່ໄມ້ ກິນກັບແຈ່ວປູແຈ່ວປາແຈ່ວ ມີແຕ່ອັນ ບ່າວລີຍັງບໍ່ໄດ້ບອກກັບແມ່ລາວກິນນີ້ ບ່າວລີແຈ້ງແຕ່ນ້ອງເພິ່ນສອງຄົນ. ມີແຕ່ຕອນນີ້ນັ້ນເຮົາມີເງິນຊິຕຽມເຮັດເຮືອນແມ່ຫັ້ນ ປະມານ 6 ລ້ານປາຍເດີແມ່ເດີ. ໂດຍ. ເຮົາຊິເກັບໄວ້ເຮັດເຮືອນໃຫ້ຊຸມເຈົ້າ. ສາທຸ ສາທຸ. ໂດຍ ເຮົາຖາມແມ່ ຢ້ຳແມ່ອີກເທື່ອໜຶ່ງ ຕອນນີ້ເຄື່ອງເຮັດເຮືອນແມ່ຫັ້ນມີແຕ່ເສົາແມ່ນບໍ່? ໂດຍ. ຢ່າງດຽວເນາະ. ຢ່າງດຽວ ບໍ່ມີ. ກັບເລື່ອງຊ່າງມີຢູ່ບໍ່ນຳບ້ານເຈົ້າ? ຊ່າງເຮັດເຮືອນ ມີພີ່ນ້ອງໃຜເຮັດເປັນ ມີຢູ່ບໍ່ພີ່ນ້ອງເຈົ້າ? ແບບເພິ່ນມາຍໍມືຈັ່ງຊີ້ແລ້ວ ຂໍເຫື່ອຂໍແຮງມາເຮັດ. ໂດຍ. ຍັງໄດ້ຢູ່ບໍ່ຊະຄູ່ມື້ນີ້? ແບບເພິ່ນໄປຍໍເສົາຊື່ໆ ຍັງໄດ້ ຍໍເສົາຊື່ໆ. ຄັນໄດ້ເຮັດແລ້ວເຮັດຢູ່ໃສແມ່? ເຮັດຢູ່ນີ້ ນີ້ ຢູ່ນີ້ແຫຼະ ອັນນີ້ທາງໃຕ້ນີ້ແຫຼະ. ທາງນີ້ບໍ່? ໂດຍ. ກໍຟັງໄປພີ່ນ້ອງ ຄັນວ່າໄດ້ເຮັດເຮືອນເຮັດຊານນີ້ກະ ໜຶ່ງມານີ້ກະເຮົາຕ້ອງວາງແຜນດີໆອີກແຫຼະພີ່ນ້ອງ. ໄຟຟ້າອີກນີ້ ຊິໄປເອົາຢູ່ໃສ? ສົມມຸດວ່າອ້າຍຊິມາເຮັດເຮືອນໃຫ້ເຈົ້າອີ່ຫຼີ ເຮັດງົບທຶນພໍ. ໂອ້ ຈັກຊິເອົາຢູ່ໃສ? ເອົາຢູ່ໃສແມ່? ແມ່ຄິດວ່າຈະໄດ້ ໝໍ້ແບ່ງນ້ອງເພິ່ນນະຢູ່ນີ້ ນີ້ຢູ່ໃກ້ໆນີ້ ນີ້ພີ່ນ້ອງ ເສົາກໍຢູ່ໃກ້ໆນີ້. ຖ້າດຶງໄຟລົງໄດ້ແລ້ວແມ່ນວ່າໄຟນີ້ແຮງໂພດ. ໂດຍ ສະບາຍ. ແຕ່ວ່າເຂົ້າໄຟຫັ້ນ 6 ລ້ານ 3 ບໍ່ ແມ່ເວົ້ານຳເຮົາມື້ນັ້ນ ແມ່ບໍ່ເວົ້ານຳ ປະມານ ແມ່ນປະມານ 10,000 ບາດ ຍັງໄດ້ຢູ່ດຽວນີ້ເນາະ. ໂດຍ. ໂອ້ ຄວາຍດອນ ຄວາຍດອນ ຄວາຍເຂົາຍາວທາງນີ້ ດຸງດິງດຸງດິງຢູ່. ໂຕ ຄວາຍດອນນີ້ຍັງພໍມີຢູ່ທາງນີ້ເນາະ. ໂຕ ຜູ້ ຄວາຍດອນ ຄວາຍດຳ ພີ່ນ້ອງ ຫຼາຍອີ່ຫຼີຄວາຍລາວ ແຊວໆເມືອ ບ່າ ຄວາຍເຈົ້າເບິດເລີຍບໍ່ພໍ່? ໂອ້ ຫຼາຍອີ່ຫຼີເນາະອັນນີ້ເນາະ. ໂອ້ ແຊວໆເມືອແຫຼະພີ່ນ້ອງເອີຍ. ໂອ້ ຫາເບິ່ງຍາກແລ້ວເດ້ນີ້ພີ່ນ້ອງເອີຍ. ໃນບ້ານນີ້ແທບຈະບໍ່ຄ່ອຍມີແລ້ວຄວາຍ ຄົນຫຼໍ່ລ້ຽງຄວາຍ. ຄວາຍຫຼາຍອີ່ຫຼີ ຄວາຍລາວຄັກໆ ມີແຕ່ໂຕງາມໆ ພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກຫຼາຍ. ໂອ້ຍ ລູກເອີຍ ໄດ້ໝາກມ່ວງນີ້ແຫຼະມາຝາກລູກເອີຍ ມ່ວງສຸກ. ໂອ້ຍເນາະ ໃສອັນໃຫ້ ຊິເອົາໝາກມ່ວງໃຫ້ເຮົາເບິດນີ້ບໍ່? ເອົາໃຫ້ໝົດນີ້ແຫຼະລູກເອີຍ. ເອົາເພິ່ນເອົາ ໂອ້ຍ ເບິ່ງໆໆໆ ມັນຫຼາຍຄົນເດ້ ເບິ່ງ ຂໍໂທດຕູ້ ຜູ້ເລັກຜູ້ນ້ອຍ. ແມ່ຕູ້ລາວເອົາໝາກມ່ວງມາຝາກພີ່ນ້ອງເອີຍ. ໄອ້ມື້ນັ້ນລາວກໍເອົາມາຝາກ ມື້ນີ້ເອົາມາຝາກອີກແລ້ວບັກຫຼາຍໜຶ່ງອັນນີ້. ເພິ່ນເອີ້ນໝາກມ່ວງຫຍັງແມ່? ໝາກມ່ວງອັນນັ້ນ ໝາກມ່ວງເຫຼືອງທອງ. ໝາກມ່ວງເຫຼືອງທອງ. ໂອ້ຍ ເບິ່ງໆໆໆ ບ່າວລີເບິ່ງກ່ອນ. ອັນນີ້ເຮົາຍັງບໍ່ໄດ້ບົ່ມ ເກັບລົງມາແຕ່ຕົ້ນໂລດອັນນີ້ຫັ້ນ. ສຸກຄາຕົ້ນ. ໂອ້ ແຊບເດ້ ໝາກມ່ວງສຸກຄາຕົ້ນນີ້ພີ່ນ້ອງເອີຍ. ເບິ່ງແກະເຮົາເບິ່ງນີ້ ມາກິນໂລດ. ນ້ຳຈິດນ້ຳໃຈລາວພີ່ນ້ອງ ເບິ່ງກວ່າ ໝາກມ່ວງບໍ່ແມ່ນວ່າຊິຂີ້ຮ້າຍຂີ້ຫຼີເດ້ພີ່ນ້ອງເອີຍ. ວ່າຊິເວົ້າເອົາຫຍັງຫັ້ນເດ ຢາງມັນກະ ໂອ້ ຍັງມີຮອດຢາງຢູ່. ເອົາໄດ້ເກັບມາດຽວນີ້ນີ້ຫັ້ນ ໝາກມ່ວງເຫຼືອງທອງ. ຂາຍກໍບໍ່ໄດ້ບໍ່ແມ່? ສົມມຸດວ່າໄປຂາຍນີ້ ແມ່ບໍ່ ມັນໄກບໍ່? ກໍບໍ່ໄກ ແມ່ກໍບໍ່ຄ່ອຍໄປຂາຍ ແມ່ມີຕັ້ງແຕ່ຄັນໄປກໍແມ່ໄປຫາທານຄົນ ໄປວັດໄປວາໄປ. ໂອ້ຍເນາະ ຈິດໃຈດີອີ່ຫຼີພີ່ນ້ອງ. ມື້ແລກໃຫ້ລາວເອົາມາຂາຍໃຫ້ ແລ້ວມື້ສອງມື້ສາມລາວກໍເອົາມາໃຫ້ອີກ. ໂອ້ຍ ໃຈດີອີ່ຫຼີລໍ. ດຽວໆໆ ເຮົາເອົານີ້ໃຫ້ກ່ອນ. ພີ່ນ້ອງກັນຕິແມ່ກັບເພິ່ນນີ້? ອໍ ຄົນໄທບ້ານເນາະ. ເອົາມາພີ່ແມ່ ເຮົາຈະເອົານີ້ໃຫ້. ອັນນີ້ເຮົາຈະເອົາໝີ່ໃຫ້ແບ່ງກັນ. ມ່ມາຢືນພີ້. ສວນເຈົ້ານາໃຫ້ໃກ້ກັບສວນແມ່ນະ. ເກືອເດີ ເອົາເກືອມາໄວ້ກິນ. ມີຢູ່ວ່ານຳເຮືອນມີບໍ່? ມີ ພໍໄດ້ກິນດອກເກືອ. ມັນບໍ່ເປືອງດອກເນາະ ເກືອເນາະ. ເອີ ບໍ່ເປືອງດອກ ເກືອ. ແມ່ນເກືອມາແຕ່ໃສ? ເກືອນາເຕີຍບໍ່? ເກືອຫຍັງກໍບໍ່ຈັກຊື່ມັນ ເກືອວ່າຊັ້ນ. ລາວມີນ້ຳຈິດນ້ຳໃຈຕະຫຼອດ ແມ່ລາວ ພີ່ນ້ອງເອີຍ ກໍມີນ້ຳໃຈຕໍ່ລາວ. ບໍ່ມີຫຍັງຝາກຫຍັງຕ້ອນໄດ້ ເຮົາກໍໄດ້. ແຕ່ເກົ່າຄືກັນ. ນີ້ເດີ ມັນປະໄວ້ນອກນີ້ ຄືຂີ້ຝຸ່ນນັ້ນນີ້ ຕົວນີ້ບໍ່ໄດ້ເປັນຫຍັງ. ອັນນີ້ເຮົາໃຫ້ໄດ້ແມ່ເດີ ຝົນກໍມາແລ້ວບັດນີ້ ຊິວ່າຊັ້ນວ່າຊີ້ໄດ້ເດີ. ເອີຍ ບໍ່ເປັນຫຍັງ. ມັນບໍ່ມີຫຍັງຝາກຫຍັງຕ້ອນ ເຮົາກໍໄດ້ ລາວກໍມາໃຫ້. ເຈົ້າກໍເຄີຍໄປນັ້ນຢູ່. ໂອ້ຍ ເຫັນໝາກມ່ວງເກັບມາຫຼາຍແລ້ວກໍ ໂອ້ຍ ບໍ່ຢາກໃຊ້ເຈົ້າ. ເອີຍ ຂອບໃຈ. ວ່າຢາກໃຫ້ ບໍ່ກ້າຢາກອັນເອົາໃຫ້ນະ ຂ້ອຍຢາກຝາກເມືອຫຼັກ 19. ເອີ ເມືອວັດຊັ້ນບໍ່? ເອີ ຄູບາ ເມືອທານວ່າຊີ້ຊະ ເມືອໃຫ້ເພິ່ນກິນ. ເອີໆໆ ຄັນລູກເພິ່ນຢູ່ເຊໂນ. ເຮົາຢູ່ເຊໂນເຮົານະ ແມ່ນ. ສະຫວັນກໍໄຄແລ້ວ ຍັງວ່າ. ມື້ວານນີ້ກໍຜ່ານໄປຢູ່ ແຕ່ວ່າຈັກມື້ໃດມື້ຢາຊິໄດ້ລົງໄປຈັ່ງຊີ້ນະ. ໃຈເດີແມ່ເດີ ໃຈ ຂອບໃຈຫຼາຍໆ. ເອີ ຝົນກໍມາລະບາດນີ້. ໄປ ໂອເຄ ພີ່ນ້ອງ ບ່າວລີຊິມາຄຸຍເນາະ ຊິມາປຶກສາເລື່ອງເຮືອນເລື່ອງຊານກັບທາງນ້ອງໆເພິ່ນກ່ອນບາດນີ້ເນາະ ຖາມເລື່ອງໄມ້ເລື່ອງຕອກຕ່າງໆ ທີ່ເຮົາຊິເຮັດເຮືອນເຮັດຊານໃຫ້ນ້ອງເພິ່ນວ່າ ເຮົາຊິໄປຫາຢູ່ໃສຈັ່ງໃດໄດ້ ເພາະວ່າກີ້ນີ້ນະ ບ່າວລີເຫັນເພິ່ນແກ່ໄມ້ ແກ່ໄມ້ອອກໄປຂາຍໄດ໋ພີ່ນ້ອງ ເໝືອນເພິ່ນຕັດໄມ້ມາ ເພິ່ນເລື່ອຍໄມ້ແລ້ວເພິ່ນແກ່ໄມ້ໄປຂາຍ ເພື່ອວ່າເຮົາໄດ້ຖືກກວ່າຫັ້ນນະພີ່ນ້ອງເອີຍເນາະ. ແລ້ວກໍຈັ່ງວ່າກັນ ຖາມເລື່ອງຊ່າງເລື່ອງຫຍັງກ່ອນເນາະ ແນວໃດກໍຈັ່ງວ່າກັນ. ເອີ ໄປມາພີ້ລະ ພີ້ມານັ່ງນຳແມ່ເຈົ້າພີ້ມາ. ເຈົ້າແບບ ມັນຫຍັງນະ ຄ້າງໝໍ້ຫຍັງໃສ່ຕອນນະ? ໂທ້ ຢ້ານຂຳ. ແມ່ນຫຍັງອັນນັ້ນລະ ມັນຄືຫຍັງອັນນັ້ນ? ເຮັດຫຍັງອັນນັ້ນ? ຊິໄປເຮັດຫຍັງ? ຊິມາໃຫ້ອ້າຍ? ໂດຍ. ເອີ ໝາກແຕງມາແຕ່ໃສລະເບິ່ງຫາ? ມາແຕ່ສວນ ກະແບບວ່າ ອັນລູກບໍ່ໄດ້ມາ. ເຈົ້າຄິດວ່າເຮົາບໍ່ມາມື້ນີ້ບໍ່? ໂດຍ ລູກ ເພາະວ່າມື້ວານນີ້ລາວບໍ່ເຫັນມາເດ້. ບໍ່ເຫັນມາລະວ່າ ມື້ວານນີ້ຂ້າມໄປໄທ ມື້ວານນີ້ບໍ່ໄດ້ມາຫາຊ້ຳ. ເອີ ກໍຄິດວ່າລູກບໍ່ໄດ້ມາ ບໍ່ໄດ້ເປັດມາຫຼາຍ. ມັນຫຼາຍບໍ່ຢູ່ໄຮ່ເຈົ້າ? ບໍ່ໄດ້ຫຼາຍ ໄດ້ຢູ່ສີ່ຫ້າໜ່ວຍ. ເອີ ໝາກແຕງໄຮ່ເດ້ນີ້ພີ່ນ້ອງເອີຍ ໝາກແຕງທຳມະຊາດເນາະ. ເອີ ໝາກແຕງທຳມະຊາດບ້ານເຮົາ ກິນກັບແກງໜໍ່ໄມ້ ກິນກັບແຈ່ວປູແຈ່ວປາ ແຈ່ວກົບແຈ່ວຂຽດ ບະ ແຊບຄັກປານຫຍັງໄດ໋ນີ້ເນາະ. ອັນນີ້ລະຄືໃບກະເພົາ ບ່າວລີເຫັນໃບກະເພົານຳເດີ່ນ ບ່າວລີວ່າຢາກໄດ້ ນ້ອງເພິ່ນເດັດໃຫ້ແປັບດຽວ. ໂອ້ຍ ໄວອີ່ຫຼີຫຼໍ ຂອບໃຈຫຼາຍໆເດີ. ໂອ້ຍ ແຊບໄດ໋ນີ້ເນາະ ພີ່ນ້ອງເນາະ. ເບິ່ງຫາໝ່ອງນັ່ງກ່ອນ ນັ່ງຢູ່ເດີ່ນນີ້ແຫຼະພີ່ນ້ອງເອີຍ ສະບາຍ ສະບາຍ ນັ່ງຢູ່ເດີ່ນຫຍ້າເຮົານີ້ແຫຼະ. ເອີ ມາກ່ອນເດີ ຝົນຫາກະຕົກເຊົາ ພີ່ນ້ອງເນາະ. ເອີ ນີ້ ເອົາ ສະບາຍດີເດີ ເບິດສູ່ຜູ້ສູ່ຄົນເດີ. ໂດຍ ສະບາຍດີ FC. ແມ່ບໍ່ໄດ້ໄປນາມື້ນີ້ເນາະ. ໂດຍ. ເອີ ໄປກ່ອນ ໄປກ່ອນ ໄປກ່ອນ. ຈ່ອຍອີ່ຫຼີໝາກໍໄດ້ເນາະ ນີ້ເນາະ. ໝາບໍ່ສະບາຍ. ໝາປ່ວຍ. ໝາກໍປ່ວຍ. ຄົນກໍປ່ວຍ. ຄົນກໍປ່ວຍ. ໂອ້ຍ ແມ່ທຸກສິ່ງທຸກແນວ. ຄົນກໍປ່ວຍ ໝາກໍປ່ວຍ ໃຜປ່ວຍຕອນນີ້? ກໍປ່ວຍແລ້ວ ລູກຢູ່ເຮືອນຫັ້ນນະ. ເອີ ພີ່ນ້ອງ ຢາໃຫ້ແມ່ນະກິນແດ່ຢູ່ບໍ່? ບໍ່ມີໃຜເປັນຫວັດເປັນໄອເປັນໄຂ້ບໍ່? ກິນເທື່ອໜຶ່ງ. ກິນແລ້ວ ບັກຫຼ້ານ້ອຍຫັ້ນເດ້. ຖ້າເປັນຫວັດເປັນອັນນັ້ນກໍກິນ. ເປັນຫວັດ ລາວເປັນຫວັດ. ເອີ ລາວໄຄແລ້ວເດ້. ໄຄແລ້ວ ສະບາຍແລ້ວ. ໂຢ ລາວຢູ່ຫຼິ້ນແລ້ວເດ້. ກິນຢາແລ້ວມັນກໍສ່ວງແລ້ວແຫຼະ. ສ່ວງແລ້ວເດ້. ຫົວໂລນໆ ຫົວໂລນໆ ມຶກໄດ້ຫົວໂລນໆ ລູກນີ້ລະ. ເອີ ລູກເຈົ້ານີ້ບໍ່? ບັກຫົວໂລນໆວ່າຊັ້ນ. ໂອ້ ໃຫ້ຢາໃຫ້ນະ. ໂດຍ. ກິນບໍ່? ເຮັດຈັ່ງໃດໃຫ້? ກ້ອຍໃສ່ນ້ຳ. ເອີ ມັນຍັງຫຼົ່ນລະເຮີ້ຍ. ໝາກພ້າວນ້ອຍບໍ່? ໝາກພ້າວນ້ອຍ. ມີແຕ່ອັນ ບ່າວລີຍັງບໍ່ໄດ້ບອກກັບແມ່ລາວກີ້ນີ້ ບ່າວລີແຈ້ງແຕ່ນ້ອງເພິ່ນສອງຄົນ. ມີແຕ່ຕອນນີ້ນັ້ນ ເຮົາມີເງິນຊິຕຽມເຮັດເຮືອນແມ່ຫັ້ນ ປະມານ 6 ລ້ານປາຍເດີແມ່ເດີ. ໂດຍ ເຮົາຊິເກັບໄວ້ເຮັດເຮືອນໃຫ້ຊຸມເຈົ້າ. ສາທຸ ສາທຸ ໂດຍ ເອີຍ ຄັນໄດ້ນຳລູກນຳຫຼານ ສາທຸ. ເຮົາກໍ ຫຼານຊ່ວຍຢູ່ ຊ່ອຍ. ໂດຍ ໂດຍ ດີມີແຮງລູກເອີຍ. ໂດຍ ກໍເລີຍມາແຈ້ງທາງແມ່ຫັ້ນນະ ແຈ້ງທາງແມ່ໃຫ້ຮັບຮູ້ຮັບຊາບນຳກັນ. ໂດຍ ທີນີ້ຄຸຍແຕ່ກັບນ້ອງໆເພິ່ນ ພີ່ນ້ອງເອີຍ. ຕຽມໄວ້ເຮັດເຮືອນເຮັດຊານ ແລ້ວເຮົາຊິເກັບໄວ້ກ່ອນເນາະ. ໂດຍ ແລ້ວເຮົາຖາມແມ່ ຢ້ຳແມ່ອີກເທື່ອໜຶ່ງ ຕອນນີ້ເຄື່ອງເຮັດເຮືອນແມ່ຫັ້ນມີແຕ່ເສົາແມ່ນບໍ່? ໂດຍ ຢ່າງດຽວເນາະ. ຢ່າງດຽວ ບໍ່ມີຫຍັງລູກ. ພີ່ນ້ອງເອີຍ ແລະເຮົາແຫຼະ ເງິນສ່ວນທີ່ເຮົາມີຢູ່ນີ້ລະ ເຮົາຊິ ອັນນ່າ ອາດຈະສັ່ງໄມ້ມາໄວ້ ອາດຈະສັ່ງໄມ້ມາໄວ້ວ່າມັນໄດ້ເປັນຊິ້ນເປັນອັນ ແລ້ວກໍສັ່ງມາໄວ້ ສັ່ງມາໄວ້ ຖ້າໄດ້ເງິນມາອີກກໍສັ່ງມາອີກຫັ້ນນະ. ລອບນີ້ອາດຈະສັ່ງໄມ້ຫຍັງ ໄມ້ແປ້ນບໍ່ ຫຼືໄມ້ສີ່ແປດ ໄມ້ຫຍັງກໍຈັ່ງວ່າກັນຫັ້ນນະ. ຖ້າສົມມຸດມີເງິນອີກລອບໜ້າກໍສັ່ງມາໄວ້ໃຫ້ມັນຄົບ ແລ້ວກໍຈັ່ງຫາເງິນມາຈ້າງຊ່າງຈ້າງຫຍັງຕໍ່ບາດນີ້ຫັ້ນນະ. ຈັ່ງວ່າກັນ ກັບເລື່ອງຊ່າງມີຢູ່ບໍ່ນຳບ້ານເຈົ້າ? ຊ່າງເຮັດເຮືອນ ມີພີ່ນ້ອງໃຜເຮັດເປັນ ມີຢູ່ບໍ່ພີ່ນ້ອງເຈົ້າ? ບໍ່ມີເບິດ ພີ່ນ້ອງເພິ່ນເຮັດເປັນບໍ່ມີຈັກຄົນ ແບບບໍ່ມີຜູ້ໃດຢາກມາຊຽມມາເວົ້ານຳ ແບບຜູ້ໃຫຍ່. ບໍ່ແມ່ນຊ່າງແບບວ່າ ເພິ່ນຫາໄປ ອ້າຍຊິຈ້າງຫັ້ນແຫຼະ ບໍ່ແມ່ນວ່າຊິໃຫ້ເພິ່ນມາເຮັດຊ່ອຍຊື່ໆນະ ມີຢູ່ ບໍ່ມີບໍ່? ຜູ້ຊິເຫັນຜູ້ເຄີຍເຮັດເຮືອນ ນະ ຕາມ ບໍ່ເຫັນແບບເຂົາເຈົ້າເຮັດເຮືອນ. ໃຜເຮັດເຮືອນໃຫ້ເພິ່ນຊະ? ຊຸມທີ່ເພິ່ນເຄີຍເຮັດມາໃນເຮືອນໄມ້ ນີ້ເຮືອນໂຕນີ້ໃຜເຮັດຊະໂຕນີ້? ນີ້ເຮືອນແບບທາງຫ້ອງການ. ເຮືອນຫ້ອງການ ເຮັດໝົດບ້ານລູກເອີຍ ເຂົາເຮັດໝົດບ້ານ. ໃນບ້ານເພິ່ນບໍ່ໂຕນີ້? ໂດຍ ຫ້ອງການບ້ານ. ໂດຍ. ໂອ້ ອ້າຍລະນຶກວ່າເຮືອນນະ ບໍ່ແມ່ນບໍ່? ບໍ່ແມ່ນ. ເປັນຫ້ອງການບ້ານຊື່ໆເນາະ. ເຈົ້າ ເຈົ້າ ເຈົ້າ. ຊ່າງນະບໍ່ມີບໍ່ລະໃນບ້ານ? ໂດຍ. ບໍ່ມີໃຜເຮັດເປັນບໍ່? ບໍ່ເຫັນ. ຈັກແລະບ້ານນ້ອຍພຸ້ນເນາະ ຊິມີໄປຈັກເນາະ ບ້ານນ້ອຍພຸ້ນເນາະ. ບ້ານນ້ອຍ ເຂົາເຮັດກໍເຮັດໝົດບ້ານ ເຂົາບໍ່ໄດ້ຈ້າງວ່າເປັນຊ່າງຫັ້ນນະ ເຮັດຂອງໝົດບ້ານ. ໂອ້ ໝົດບ້ານເຮັດຊ່ອຍ. ຄັນວ່າອັນ ສົມມຸດເຮືອນໃນບ້ານນີ້ ເຂົາເຈົ້າຫາກັນມາເຮັດບໍ່ຊະ ຫຼືວ່າຈັ່ງໃດ? ລະວານຊີ້ບໍ່ ຫຼືວ່າແບບໃດເນາະ? ໂດຍ ແບບເພິ່ນມາຍໍມືຈັ່ງຊີ້ ແລ້ວ ຂໍເຫື່ອຂໍແຮງມາເຮັດ. ໂດຍ. ຍັງໄດ້ຢູ່ບໍ່ຊະຄູ່ມື້ນີ້? ແບບເພິ່ນໄປຍໍເສົາຊື່ໆ ຍັງໄດ້. ຍໍເສົາຊື່ ໆ ບໍ່ໄດ້ເຮັດແບບໃຫ້ແລ້ວເລີຍ. ມາຍໍເສົາຊ່ອຍ ມື້ຍໍຫັ້ນ. ໂດຍ. ມື້ຕັ້ງເສົາຫັ້ນ. ໂດຍ. ແຕ່ວ່າຖ້າເຮັດອີ່ຫຼີຫຼໍ ມັນກໍ ເຮົາຕ້ອງຈ້າງແມ່ນວ່າຊັ້ນນະ. ໂດຍ. ມັນກໍທົ່ວໄປຫັ້ນແຫຼະ ຄືກັນ ທີ່ຊຸມອ້າຍຊ່ອຍມາແຕ່ເກົ່າກໍຄືກັນນັ້ນແຫຼະ. ໄອ້ມື້ງາມຍາມດີແລ້ວ ເຮົາຫາມື້ຕັ້ງເຮືອນຕັ້ງຊານແລ້ວໄປຂໍ ໂດຍ ໄປຂໍເຫື່ອຂໍແຮງ ແລ້ວຕອນເຊົ້າແລ້ວມາຍໍນຳກັນ. ໂດຍ. ຊ່ອຍກັນ ແລ້ວກໍ ແລ້ວເພິ່ນມາຍໍ ແລ້ວເຮັດແນວກິນໃຫ້ເພິ່ນ ແລ້ວກໍເມືອແລ້ວ ກໍໄປທາງໃຜທາງມັນແລ້ວບັດນີ້ເນາະ. ໂດຍ. ພີ່ນ້ອງເອີຍ ກັບອັນນັ້ນກໍເຈົ້າຖາມ ມື້ແລງກໍເຈົ້າຖາມຜົວເຈົ້ານຳກໍໄດ້ເດີ ຖາມພໍ່ເຈົ້າເດີ ເພື່ອວ່າລາວຮູ້ຈັກຊ່າງຫັ້ນນະ ທາງບ້ານທາງເມືອງລາວພໍຮູ້ຈັກບໍ່ ແບບຊ່າງພໍເຮັດເຮືອນເຮັດຊານເປັນຫັ້ນນະ ເຮັດເຮືອນໄມ້ນີ້ແຫຼະ. ໂດຍ. ພີ່ນ້ອງເອີຍ ເຮັດເຮືອນໄມ້ເຮືອນຕອກ ກັບຄັນເປັນໄປໄດ້ກໍຄັນມີພີ່ນ້ອງເຮົາກໍຖາມເບິ່ງ ຜູ້ມັນ ເຮົາພໍລາຄາກໍແບບພໍຄຸຍກັນໄດ້ຫັ້ນນະ ແບບບໍ່ແພງປານໃດ ພໍຕ່າງເຮັດຕ່າງຊ່ອຍກັນຫັ້ນນະ ກໍຫາຖາມເບິ່ງເນາະ ແລ້ວຈັ່ງວ່າກັນ. ເງິນເຮົາກໍຍັງບໍ່ພໍດອກ ແຕ່ວ່າກໍຢາກຖາມໄວ້ ຢາກຖາມເຊີບໆໄວ້ວ່າມັນຊິເປັນຈັ່ງໃດພີ່ນ້ອງເອີຍເນາະ. ຊ່າງຢູ່ພີ້ເພິ່ນຊິເອົາຖືກຫຼືຊິເອົາແພງ ກໍຈັ່ງຖາມກັນເບິ່ງບາດນີ້ ກໍແລ້ວຈັ່ງຊິຫາສັ່ງໄມ້ສັ່ງຕອກມາໄວ້ໃຫ້. ບ້ານນາບໍ່ນີ້ໄກບໍ່? ບໍ່ໄກ ໄກປະມານ ຍ່າງມັນຕັ້ງຫຼາຍຊົ່ວໂມງ. ປາດໂທ້ ຕັ້ງຫຼາຍຊົ່ວໂມງ ຖ້າຍ່າງຂີ່ລົດປະມານ 2 ຊົ່ວໂມງ. ປາດໂທ້ ຂີ່ລົດຈັກບໍ່? ໂດຍ ຂີ່ລົດຈັກບໍ່ຮອດ 2 ຊົ່ວໂມງຕິ ລົດໄຖ. ແຕ່ລົດອ້າຍນີ້ໄປບໍ່ໄດ້ແມ່ນບໍ່? ໂດຍ ຍາກ ທາງຍາກ ແຕ່ແບບຍາມຕອນ ຕອນແລງ ຍາມແລງ ຍາມແລງແລ້ວໄປໄດ້. ໂດຍ ຍາມເດືອນ 4 ເດືອນ 5 ໄປໄດ້. ໂອເຄ ພີ່ນ້ອງເອີຍ ເພາະວ່າຄັນມີຊ່າງຢູ່ໃນບ້ານແຫຼະ ອ້າຍຊິໃຫ້ເພິ່ນ ເຈົ້າໄປເບິ່ງຫຼານໂລດກໍໄດ້ ຫຼານເພິ່ນເນາະ ອ້າຍຊິໃຫ້ເພິ່ນມາຄຸຍລາຍລະອຽດນຳວ່າເຮົາຕ້ອງໃຊ້ໄມ້ຫຍັງແດ່ຊີ້ນະ ໃຊ້ໄມ້ 48 ໄມ້ແປ້ນ ໄມ້ແປ້ນຈັກເສັ້ນ ຈັກສັ້ນ ຈັກສັ້ນ ເຮົາກໍມາຄຸຍກັນ ອ້າຍຊິໄດ້ສັ່ງມາຖືກຫັ້ນນະ ກໍຈັ່ງຊິໄດ້ຮູ້ພີ່ນ້ອງເອີຍ. ກັບບ່າວລີເນາະ ຢາກປຶກສາທາງພີ່ນ້ອງທາງ FC ພີ່ນ້ອງວ່າຊິເຮັດເຮືອນຂະໜາດສ່ຳໃດໃຫ້ນ້ອງເພິ່ນ ພີ່ນ້ອງເອີຍ ຊິເຮັດປະມານເຮືອນນ້ອງໄຊບໍ່ ຫຼືວ່າເຮືອນນ້ອງເອັດ ຫຼືວ່າເຮືອນນ້ອງ ອັນນີ້ກໍຈັ່ງວ່າກັນ ຂໍຄວາມເຫັນແດ່ເນາະ. ແຕ່ວ່າສ່ວນໂຕບ່າວລີຢາກເຮັດສ່ຳເຮືອນນ້ອງໄຊ ຖ້າວ່າງົບເຮົາພຽງພໍຫັ້ນນະ ເພາະວ່າຄອບຄົວນ້ອງເພິ່ນນີ້ເປັນຄອບຄົວໃຫຍ່ເນາະ ລວມທັງເບິດນີ້ 10 ປາຍຄົນບໍ່ລະ? 10 ຄົນ 10 ຖ້ວນເນາະ. ໂດຍ ຊິພໍໆກັບອັນເຮືອນ ຄົນເຮືອນນ້ອງນ້ຳພີ່ນ້ອງເອີຍ 10 ຄົນຖ້ວນໆ. ຄັນໄດ້ເຮັດແລ້ວເຮັດຢູ່ໃສແມ່? ເຮັດຢູ່ນີ້ ນີ້ ຢູ່ນີ້ແຫຼະ ອັນນີ້ທາງໃຕ້ນີ້ແຫຼະ. ທາງນີ້ບໍ່? ໂດຍ. ຕົ້ນພ້າວນີ້ມັນຊິບໍ່ເປັນ ບໍ່ມີບັນຫາຫຍັງບໍ່? ບໍ່. ມັນຊິບໍ່ຫັກບໍ່ເພບໍ່? ມັນເຮົາກໍລົງທາງພຸ້ນ ອັນເດ້ ໝ່ອງເດີນໆ ທາງໂນ້ນ ກົກອັນນັ້ນໃຫຍ່ເລີຍ. ເພາະວ່າມີກົກພ້າວຫຼາຍຕົ້ນຢູ່ເດ້ພີ່ນ້ອງເອີຍ ຢູ່ເຮືອນນ້ອງເພິ່ນນີ້ກໍໄດ້ ແຕ່ວ່າກໍຄືຊິບໍ່ມີບັນຫາຕິເນາະ ກັບອັນ ໄອ້ຮາກມັນກໍຢູ່ເທິງແຫຼະຫັ້ນນະ ນັ້ນກໍໄດ້. ໄປຜັກອີເລີດ. ຮະ? ໄປຜັກອີເລີດ. ບໍ່ ອັນນີ້ນະ ຮາກມັນນີ້ນັ້ນແຫຼະ. ໂດຍ. ຕອນນັ້ນນະຜັກອີເລີດບໍ່? ໂດຍ. ອ້າຍຊິເອົາບໍ່? ອ້າຍຊິເອົາ. ຈັກຊິໄວ້ກິນກັບຫຍັງ ມັນກິນກັບຫຍັງໄດ້? ບໍ່ຮູ້. ຍົກໆໆໆ ປັດ ຮຽບຮ້ອຍ ຍົກກິນເລີຍ. ເຈົ້າມັກກິນກັບຫຍັງ ຜັກອີເລີດເຈົ້າ? ແບບກິນກັບຕຳບັກຫຸ່ງ ກິນກັບແກງຂຽດ ແກງໄກ່ ແກງຄວາຍ ໄດ້ໝົດ. ແກງຄວາຍ ກໍແມ່ນຄວາມລາວຫັ້ນແຫຼະ ມັນຊິເປັນຫຍັງ ໃສ່ແກງແລ້ວຫວາ? ໂດຍ. ຕົ້ມໄປມັນໃສ່ແລ້ວກໍແກງກິນເລີຍ. ໂດຍ ໃສ່ຫອຍກໍໄດ້. ບ້ານລູກບໍ່ມີກໍຊິເດັດໃຫ້. ບໍ່ເປັນຫຍັງ ແລ້ວມື້ໜ້າຄັນເຮົາຢາກໄດ້ເຮົາຊິເອົານຳດອກ. ມື້ນີ້ໄດ້ໃບກະເພົາແລ້ວ ຊິເມືອຜັດກະເພົາກິນ. ຕົ້ນກະເພົາອ້າຍຊິເອົາບໍ່? ຮະ? ເມືອປູກໄດ້ບໍ່? ປູກໄດ້. ໄປເອົາມາເບິ່ງໜ່ອຍ ເອົາມາເບິ່ງ ລຸກມາເລີຍ. ແຕ່ວ່າເດັດເອົາໃບມັນໝົດ. ກໍບໍ່ເປັນຫຍັງ. ປູກຕົ້ນ ຄັນລູກອອກສວນຫັ້ນໄດ້ຫຼາຍລູກເອີຍ ຕົວນີ້ ຢູ່ນາເປັນບັກຫຼາຍໆ ຢ່າງຫຼາຍ ຢູ່ໄຮ່ ທຳມະຊາດເດ້ເນາະ. ໂດຍ. ໃບກະເພົານະພີ່ນ້ອງເອີຍ ເຮົາລະມັກໂພດແຫຼະນີ້ ມັກ ດຽວຄັນນັ້ນກໍຊິເອົາຢູ່ ເອົາມາປູກ ຕິດຢູ່ຕິເນາະ. ຕິດ ລະໄດ້ໃນມັນເລີຍ. ຊິເອົາມາປູກໄວ້ຢູ່ຫຼັງບ້ານກໍໄດ້ພີ່ນ້ອງ. ຄັກຢູ່ ມາຜັດກະເພົາ ເຈົ້າຈັກແນວກິນຢູ່ບໍ່ຊະ? ເຄີຍຜັດກະເພົາຫຍັງກິນຢູ່ບໍ່? ບໍ່ຈັກຊ້ຳຕິ. ມີແຕ່ໃສ່ຂຽດ ໃສ່ຂຽດຫັ້ນນະ. ເພິ່ນແກງໃສ່ຂຽດຢູ່ພີ້ເນາະ. ໂດຍ. ແກງໃສ່ຂຽດ. ແກງໃສ່ຫອຍ ແຊບຫອມ. ໂດຍ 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 ກໍມີແຕ່ນັ້ນແຫຼະແມ່ ເຮົາຊິແນວໃດກໍຄືເຮົາເວົ້າຫັ້ນແຫຼະ ເຮົາຊິຫາທາງຊ່ອຍ ພໍໃຫ້ເຈົ້າມີເຮືອນມີຊານຢູ່ເດີ. ໂດຍ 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 ກໍຢາກເຫັນແລ້ວກໍສົງສານຫັ້ນແຫຼະ ທາງເຮົາກໍໄດ້ ແຕ່ວ່າຊິຊ່ອຍໄດ້ສ່ຳໃດກໍຟັງໄປນຳກັນນີ້ແຫຼະ. ແມ່ບໍ່ຕິບໍ່ຕຽນ. ໂດຍ ໂດຍ. ລູກຊ່ອຍສ່ຳໃດກໍສາທຸ. ໂດຍ. ຕາມບຸນຄຸນ. ໂດຍ ກໍຟັງໄປພີ່ນ້ອງ ຄັນວ່າໄດ້ເຮັດເຮືອນເຮັດຊານນີ້ກະ ໜຶ່ງມານີ້ກະເຮົາຕ້ອງວາງແຜນດີໆອີກເດ້ພີ່ນ້ອງ ໄຟຟ້າອີກນີ້ ຊິໄປເອົາຢູ່ໃສ ສົມມຸດວ່າອ້າຍຊິມາເຮັດເຮືອນໃຫ້ເຈົ້າອີ່ຫຼີ ເຮັດງົບທຶນພໍ. ໂອ້ ຈັກຊິເອົາຢູ່ໃສ ເອົາຢູ່ໃສ ແມ່ຄິດວ່າຈະໄດ້? ບໍ່ຈັກຄືກັນລູກເອີຍ ແມ່ກໍບໍ່ຈັກ. ຄິດວ່າຊິຢືມໃຜໄດ້ຫັ້ນນະ? ຊິຕໍ່ຢູ່ນຳໃຜໄດ້? ແບບ ຕໍ່ນຳມັນໄດ້ບໍ່? ຖາມກໍດັງ ຕ້ອງຖາມເບິ່ງກ່ອນບໍ່? ຖາມເບິ່ງກ່ອນເບິ່ງ. ເອີ ບໍ່ໃຫ້ຕໍ່ແລ້ວກໍຕໍ່ນຳໝູ່ ເພາະວ່າບາງຄົນເພິ່ນກໍຫ່ວງເດ້ເນາະ ໄຟກັນເນາະ. ໂອ້ຍ ເອີ ມັນເວົ້າຍາກເດ້ໂຕນີ້ພີ່ນ້ອງ. ເພິ່ນຫ່ວງແຫຼະ ເງິນຄຳນີ້ມັນຍາກ. ເອີ ບັດໃຊ້ບັດຈ່າຍບັດ ຖ້າເຮົາໄດ້ຕໍ່ກໍເຮົານີ້ແຫຼະຕ້ອງເສຍຄ່າໄຟໃຫ້ເພິ່ນ. ໂດຍ ເຮົາໄດ້ຕໍ່ນຳອີ່ຫຼີກະ ເພາະວ່າເຮືອນແມ່ເຖົ້າລາວກໍບໍ່ມີ ພີ່ນ້ອງ ເຮືອນພີ່ນ້ອງກໍບໍ່ມີ. ແຕ່ວ່າເວົ້າພື້ນວ່າໝໍ ອັນໝໍແບ່ງນ້ອງເພິ່ນນະຢູ່ນີ້ ຢູ່ໃກ້ໆນີ້ນີ້ພີ່ນ້ອງ ເສົາກໍຢູ່ໃກ້ໆນີ້ ຖ້າດຶງໄຟລົງໄດ້ລະແມ່ນວ່າໄຟນີ້ແຮງໂພດ. ໂດຍ ສະບາຍເນາະ ເພາະວ່າເຮົາເຮັດເຮືອນນີ້ກໍຕ້ອງໄດ້ກົບໄມ້ກົບຕອກນີ້ກໍ ໂອ້ຍ ເຫິງເຕີບຢູ່ໃດ໋ ຕັດໄມ້ຕັດຕອກບໍ່ງ່າຍພີ່ນ້ອງເອີຍ ເຮັດໃຊ້ເວລາລະດັບໜຶ່ງແຫຼະ ເພື່ອຊິເຮັດ ກໍບໍ່ງ່າຍປານໃດ ນີ້ກໍຈັ່ງວ່າກັນໂຕນະເນາະ ແຕ່ວ່າເຂົ້າໄຟຫັ້ນ 6 ລ້ານ 3 ບໍ່ ແມ່ເວົ້ານຳເຮົາມື້ນະ ແມ່ບໍ່ເວົ້ານຳ ແມ່ຕູ້ ແມ່ຕູ້ເນາະ. ໂດຍ 6 ລ້ານ 3 ແສນວ່າຊັ້ນພີ່ນ້ອງເອີຍ ຫຼືວ່າປະມານ 10,000 ບາດ ຍັງໄດ້ຢູ່ດຽວນີ້ເນາະ. ໂດຍ ແຕ່ວ່າລົງໄດ້ນີ້ແມ່ນແຮງໄປໂທແລ້ວ ເຮືອນນ້ອງເພິ່ນ ໝໍແບ່ງມັນມີອັນດຽວນີ້ບໍ່ເນາະ? ໂດຍ ເພາະວ່າບ້ານບໍ່ໃຫຍ່ປານໃດນະ ເສົາໄຟກໍຫາກໍມາຮອດ ຄ່າໄຟກໍແພງປະໂທໄດ໋ພີ່ນ້ອງດຽວນີ້ ເຮືອນບໍລີນີ້ 6 ແສນ 7 ແສນ ບາງເດືອນລ້ານປາຍ ສະເພາະຄ່າໄຟຟ້າຊື່ ແພງຂະໜາດ. ແມ່ຫັ້ນເປັນແນວໃດ ເຮົາເບິ່ງເຈົ້າຄືບໍ່ຄ່ອຍມີເຫື່ອມີແຮງ ບໍ່ເປັນແນວບໍ່ສະບາຍບໍ່ ຫຼືວ່າ ສະບາຍນີ້ລະລູກເອີຍ. ເປັນຫຍັງອັນນັ້ນ? ເມື່ອຍຊື່ ຕ້ອງເມື່ອຍ ເຮັດວຽກຫຼາຍ ຊິແບບດຽວກັບເຈົ້ານີ້ນະ ອ້າຍເບິ່ງນີ້ບໍ່? ວ່າລາວແບບລາວບໍ່ໄດ້ເຈັບທ້ອງເຈັບມັນນະ ແຕ່ລາວເມື່ອຍ ພໍແຕ່ເມື່ອຍຊື່ລູກເອີຍ. ເພາະວ່າເບິ່ງໜ້າແມ່ລາວຄືຄົນແບບເມື່ອຍ ຄືຊິເມື່ອຍລະດັບໜຶ່ງແລ້ວ ແຮງເຕີບແລ້ວເບິ່ງນີ້ກໍໄດ້. ເມື່ອຍເຮັດວຽກ ເຮັດແບບ ເສຍຫຍ້າສວນ. ຍັງບໍ່ແລ້ວບໍ່ປູກເຂົ້າດຽວນີ້? ກໍບໍ່ໄດ້ແລ້ວລູກເອີຍ. ເສຍຫຍ້າຕະຫຼອດ. ຫຍ້າແບບນີ້ລູກເອີຍ ເສຍຫຍ້າແບບນີ້. ບໍ່ມີເວລາແບບຄືເພິ່ນ ບໍ່ແມ່ນດົງປາຍາຄີ ອ້າຍໄປເບິ່ງເດ້ເນາະ ມັນເປັນຈັ່ງໃດ. ເອີ ສົມມຸດເຮົານຳເຂົ້າລົງແລ້ວກະ ເສຍຫຍ້າ ເວລາມັນຜ່ານໄປຫຍ້າກໍເກີດ. ໂດຍ ຄອຍໄປເສຍຫຍ້າ ໂດຍ ຈົນວ່າເຂົ້າສຸກພຸ້ນບໍ່? ຫຼືວ່າເຂົ້າ ກໍລູກຢາກໄປເບິ່ງກໍໄປເບິ່ງນັ້ນແຫຼະລູກເອີຍ ຫຍ້າຫັ້ນເບິ່ງເດີ ຫຍ້າຫັ້ນເອີຍ. ແຕ່ວ່າເຂົ້າໃຫຍ່ຂຶ້ນນີ້ ຖ້າວ່າເຂົ້າຂຶ້ນສູງແລ້ວເຮົາຈັ່ງປະບັດນີ້. ໂດຍ ຢ້ານບໍ່ໃຫ້ຫຍ້າມັນຖ້ວມເຂົ້າເນາະ. ໂດຍ ເຮັດ ໂອ້ຍ ເມື່ອຍ ກໍເຫັນໂລດຫຍ້າຫັ້ນ ໄປເບິ່ງກໍເຫັນແລ້ວລູກເອີຍ ຫຍ້າຫັ້ນສວນຫັ້ນ ຈົນແມ່ບໍ່ໄຫວ. ແບບເພິ່ນເຮັດນາຍັງມີແບບແລ້ວແລ້ວກໍພັກ ພັກຜ່ອນ. ເຈົ້າ ເຈົ້າ ເຮັດສວນຕະຫຼອດ ເຮັດນາແລ້ວກໍຝົນຕົກມາເຮົາອັດນ້ຳແຊ່ ນ້ຳແຊ່ຫຍ້າໄວ້ກໍແລ້ວ. ໂອ້ ເຂົາມີແຮງ ເອີ ມີແຮງຕົວນີ້ ອັນນີ້ບໍ່ໄດ້ພັກຜ່ອນເດ້ລູກເອີຍ. ນ້ຳບໍ່ຂັງເນາະ. ໂດຍ ໂຢ ຝົນຕົກແຮງຫຍ້າເປັນ ຫຍ້າລະເກີດຕະຫຼອດບາດນີ້. ເອີ ຢູ່ໃນປ່າໃນເຂົາ ມີພູເຂົາບໍ່ທາງນີ້? ມີແຕ່ປ່າທຳມະດາເຮົານີ້ເນາະ. ໂດຍ ເອີ ພີ່ນ້ອງ ເຫັດປວກບໍ່ທັນໄດ້ກິນຕິທາງພີ້? ຍັງ ເອົາເລີຍ ຄົນບໍ່ຫຼິ້ນ ເຫັດເຜາະກໍຍັງບໍ່ໄດ້ກິນ. ໂຢ ມື້ນັ້ນຍາຍເພິ່ນຄືລາວເອົາເຫັດເຜາະມາຢູ່ ພີ່ນ້ອງເອີຍເນາະ. ວ່າເຫັດເຜາະກຳລັງຊິເລີ່ມອອກແລ້ວລູກເອີຍ. ມື້ນັ້ນນ້ອງໄປຫານ້ອງໄດ້ 20 ໜ່ວຍ. ໄດ້ 20 ໜ່ວຍ. ໂດຍ ຍັງບໍ່ໄດ້. ໂອ້ຍ ເປັນແຕ່ປວດແທ້ ໄດ້ 20 ໜ່ວຍ. ແຕ່ມີໂຕນ້ອຍໆຊ່ຳນີ້ເດີ. ມັນຍັງບໍ່ທັນຂຶ້ນ. ໂດຍ ພີ່ນ້ອງ ໂລລະ 300,000 ສະໄພຂາຍມີນະ 200,000 300,000 ເຫັດເຜາະ. ເຜາະໜັງ ເຫັດປວກ ອອກຫຼາຍ ພໍໄດ້ກິນລູກເອີຍ ຄັນໄປຫາ. ໂດຍ ໂດຍ ຫຼາຍບໍ່ຄົນປູກໄຮ່ຄືເຈົ້ານີ້ນຳບ້ານ? ຫຼາຍ ຫຼາຍ ແຕ່ເພິ່ນເຮັດໄຮ່ ແຕ່ວ່າຍັງມີນາ. ເພິ່ນມີທັງໄຮ່ທັງນາແດ່. ໂດຍ. ມັນກໍເລີຍວ່າ ເຂົ້ານ້ຳກໍຄືຊິໄດ້ຫຼາຍແດ່ເນາະ. ໂດຍ. ນີ້ອາໄສແຕ່ເຮັດສວນນີ້ລະ ອາໄສແຕ່ເຮັດໄຮ່ນີ້ລະ ລູກເອີຍ ນາບໍ່ມີ ແນວທຸກຫຼາຍບ່ອນ. ໂດຍ ໂດຍ. ຈັກສອບກໍເຈົ້າໄດ້? 10. 10 ໝົດເທົ່ານັ້ນລູກເອີຍ. ກວ້າງເຕີບບໍ່ພື້ນທີ່? ກວ້າງ ແຕ່ວ່າເຂົ້າມັນບໍ່ເປັນ. ຮູ້ຢູ່ ອ້າຍຮູ້ຢູ່ ເພາະວ່າຖ້າວ່າເຮັດນານີ້ໄດ້ບໍ່ 50 ຖ້າມັນເປັນນານ້ຳຢູ່ດີ ບາງທີໄດ້ ເນາະ. ແຕ່ວ່າໄຮ່ນີ້ມັນ ຄວາມໝາຍວ່າເຮົາອາໄສຝົນ ແລ້ວກໍອາເສຍຫຍ້າ ພີ່ນ້ອງເອີຍ ມັນເຮັດຍາກເນາະ. ເຜີໆເຮັດມັນ ແຕ່ວ່າຊິໄດ້ຫຼາຍກວ່າບໍ່ຈັກ ປູກມັນ. ເຮັດມັນກໍຍັງຊື້ເຂົ້າ ຍັງຊື້ເຂົ້າກິນກໍບໍ່ ກໍຢ້ານວ່າເຮັດມັນແລ້ວຂາຍ ແລ້ວມາຊື້ເຂົ້າເອົາ ຊິໄດ້ຫຼາຍກວ່າ. ບໍ່ກຸ້ມລູກເອີຍ. ບໍ່ກຸ້ມບໍ່? ປູກແລ້ວ ປູກແລ້ວປີນີ້ແຫ້ງ ບໍ່ງາມ. ໂອ້ ແຫ້ງແຕ່ເດືອນ 12 ຊື້ເຂົ້າ. ໂອ້ ບໍ່ໄດ້ໃຊ້ເຂົ້າ ໄດ້ໃຊ້ມັນ ບັດນີ້ແຫ້ງທຸກອີ່ຫຼີ ມັນບໍ່ກຸ້ມເດ້ລູກ. ໂອ້ຍ ບໍ່ໄດ້ ເພື່ອຊື້ໝາກພິກແປ້ງນົວ ຊື້ເຂົ້າແດ່ ຂາຍຊຸດໜຶ່ງຊິໄດ້ຊ່ຳໃດ? ໂດຍ ໂດຍ. ບັດໂຕກໍບໍ່ມີລົດອີກບັດນີ້ ໂຕກໍລົດກໍບໍ່ມີ ຊ່າງກໍບໍ່ມີ ໃຊ້ລົດໝູ່. ບໍ່ມີລົດແລ້ວກໍເຮັດໄປຫຍັງໄປໃສກໍຍາກແດ່ເນາະ. ກະແກ່ມັນແກ່ເຜືອກກະ ມີແຕ່ອາໄສໝູ່. ໂອ້ຍ ພີ່ນ້ອງເອີຍ ບາກລຳບົນແລ້ວບາດນີ້. ຂຶ້ນລົດໄຖກະມືສອງກະ 20,000 30,000 ບາດ ມີຢູ່ພີ່ນ້ອງ ໄດ້ຢູ່ເນາະ. ຊາວບ້ານດອງຫຼັງ ຊາວບ້ານນະ ຊາວບ້ານນະ ຕາມຊ່ວງນີ້ ຂຶ້ນໄດ້ເຮືອນແມ່. ບໍ່ເລື່ອງຮີດບໍ່? ເວົ້າເລື່ອງຮີດ ວ່າຂຶ້ນໄດ້ບໍ່ ເອົາຜົວແລ້ວ ຂຶ້ນໄດ້. ແຕ່ເຮົາເຫັນແມ່ຕູ້ວ່າຂຶ້ນເຮືອນເຈົ້າບໍ່ໄດ້. ບໍ່ໄດ້ແລ້ວ. ແຕ່ແມ່ໄປເຮືອນແມ່ຕູ້ຂຶ້ນໄດ້. ແມ່ກໍໄປບໍ່ໄດ້. ແມ່ໄປໄດ້ ໄດ້ຕາລາງຊື່ໆ ຂຶ້ນບໍ່ໄດ້. ເຈົ້າບັດຂຶ້ນໄດ້? ຂຶ້ນໄດ້ ເປັນຫຼານ. ລາວເປັນລູກ ຫຼານ. ໂດຍ. ເປັນຫຼານ ເປັນຫຼານ ເຈົ້າເປັນລູກຂຶ້ນບໍ່ໄດ້. ຂຶ້ນບໍ່ໄດ້. ຕອນແລກລາວຂຶ້ນໄດ້ ວ່າຖ້າເອົາຜົວໄປລາວກໍຂຶ້ນບໍ່ໄດ້ຄືກັນ. ຄັນເຈົ້າເອົາຜົວນີ້ກໍຂຶ້ນບໍ່ໄດ້ອີກບາດນີ້. ບໍ່ໄດ້ອີກ. ແບບເອື້ອຍຂ້ອຍ ລາວກໍເອົາຜົວລາວກໍຂຶ້ນບໍ່ໄດ້. ໂອ້ຍ ງົງເດ້ ຄືເປັນອັນນີ້ເນາະ. ມັນເປັນນຳຮີດ. ນີ້ລູກເອີຍ ເຮັດໄປເຮັດມາ. ແຕ່ຢູ່ໃນຕາລາງໄດ້. ໄດ້ ຢູ່ໃນຕາລາງໄດ້ ຢາກຂຶ້ນເຮືອນບໍ່ໄດ້ ເຈັບໄຂ້ໄດ້ປ່ວຍກະ ຂຶ້ນໄປຢ້ຽມກໍບໍ່ໄດ້ອີກບາດນີ້. ແບບເພິ່ນເສຍເພິ່ນນັ້ນກໍບໍ່ໄດ້. ເບິ່ງຊື່ໆແຫຼະ ຕ້ອງຢູ່ຕາລາງນີ້ແຫຼະ. ຂຶ້ນບໍ່ໄດ້. ເຮົາຂຶ້ນໄປເມືອງເຊໂປນກໍໄປເລື້ອຍທາງນັ້ນກໍໄດ້ ກໍໄດ້ຍິນເຂົາເຈົ້າເລົ່າໃຫ້ຟັງຢູ່ ວ່າພໍ່ແມ່ນີ້ຕາຍແຫຼະ ຈະຂຶ້ນໄປເບິ່ງເພິ່ນກໍເບິ່ງບໍ່ໄດ້ ໄດ້ແຕ່ນັ່ງໄຫ້ຢູ່ຕາລາງ. ໄຫ້ຢູ່ຕາລາງຫັ້ນຊື່ໆ. ຖ້າວ່າເປັນລູກຜູ້ຊາຍຂຶ້ນໄດ້. ຜູ້ຊາຍເປັນຫຍັງ? ເຄີຍ ສົມມຸດຜົວເຈົ້າຂຶ້ນໄດ້ບໍ່? ບໍ່ໄດ້ຄືເກົ່າອີກນະ. ໂດຍ ແບບນ້າບ່າວລາວຂຶ້ນໄດ້ ນ້າບ່າວກັບເມຍລາວຂຶ້ນໄດ້. ຂຶ້ນໄດ້ເຮືອນພໍ່ແມ່. ໂອ້ ຖ້າລູກຜູ້ຊາຍລະຂຶ້ນໄດ້. ໂດຍ. ຂຶ້ນໄດ້ທັງຜົວທັງເມຍເລີຍ. ໂດຍ. ຖ້າຜູ້ຍິງລະຂຶ້ນບໍ່ໄດ້. ໂດຍ. ເປັນແນວໃດເດ້ບາດນີ້ເນາະ? ແບບຜູ້ຍິງແບບເພິ່ນເຮັດງານແລ້ວເມືອເຮືອນຜົວ ແລ້ວເພິ່ນຈຳຮີດ ຂຶ້ນບໍ່ໄດ້. ແບບຜູ້ຊາຍເອົາເມຍມາຢູ່ເຮືອນແລ້ວກໍຂຶ້ນໄດ້. ໂອ້ ເປັນແນວນັ້ນເນາະ. ໂດຍ. ພີ່ນ້ອງເອີຍ ຊ່າງເປັນແທ້. ກໍຈັ່ງວ່າກັນ ອ້າຍກໍໄດ້ຍິນຢູ່ດອກ ເຂົາເຈົ້າວ່າ ແລ້ວກະຜູ້ຍິງນີ້ສ່ວນຫຼາຍນີ້ກະເມືອຢູ່ນຳຜົວ. ໂດຍ. ແຕ່ວ່າບາງຄົນມາຢູ່ນຳ ອັນນີ້ກໍມີ. ໂດຍ. ມາຢູ່ນຳແມ່ ລ້ຽງແມ່ກໍໄດ້ວ່າຊັ້ນເນາະ. ຄືອັນເອື້ອຍເຈົ້ານີ້ ຜູ້ລາວມາຢ້ຽມນີ້ ລາວແຕ່ງງານແລ້ວບໍ່? ໂດຍ. ຄ່າດອງລາວເທົ່າໃດແມ່? ຄ່າດອງ 2 ລ້ານ. 2 ລ້ານໜຶ່ງ. ມີຫຍັງແດ່ອີກນອກຈາກເງິນ 2 ລ້ານ? ບໍ່ມີຫຍັງ. ມີໝູ ມີເປັດ ມີໄກ່. ໂດຍ. ໂດຍ ມີນະ. ແບບແມ່ຕູ້ວ່າຫັ້ນ ຖ້ວຍ 10 ໃບ ໄກ່ 15 ໂຕຫັ້ນ. ຖ້ວຍ 10 ໃບ ໄກ່ 15 ໂຕ. ໂດຍ ມັນກໍມີຫຼາຍແນວຫຼາຍອັນ. ແຕ່ວ່າຢ່າງລະເລັກຢ່າງລະໜ້ອຍເນາະ. ໂດຍ ປະຈິກປະຈອກ ປະສົມປະສານກັນ. ໂດຍ ແຕ່ບໍ່ໄດ້ມີຄຳຕິ? ບໍ່ມີ. ໂອ້ຍ ເງິນ 2 ລ້ານ ພີ່ນ້ອງ ເງິນເທົ່າໃດ 3,000 ບໍ່? ປະມານ 3,000 ກວ່າບາດບໍ່? ແຕ່ກໍຢ່າດອກ ເນາະ ປະມານສະລຳເຂົາເປັນເຮືອນເປັນຊານ ແຄ່ນັ້ນເພິ່ນຮັກແພງກັນເນາະແມ່ເນາະ. ໂດຍ ບໍ່ໄດ້ຫວັງວ່າຊິໄດ້ເງິນໄດ້ທອງ ແນວເພິ່ນຮັກແພງກັນກໍໂອເຄແລ້ວ ລູກເຕົ້າເປັນຝັ່ງເປັນຝາກັບພໍ່ແມ່ກໍມີແຮງແລ້ວພີ່ນ້ອງເນາະ. ຄັນວ່າເອົາໄປແລ້ວກໍເລີກຮ້າງກັນ ເຕະຕີກັນ ວົນມາຫາແມ່ອີກກໍປວດຫົວນຳອີກ ປວດຫົວອີກ. ເອີຍ ໄປ ມີແຕ່ເຮົາແຈ້ງເຈົ້າແນວນັ້ນແຫຼະເດີແມ່ເດີ ມີແຕ່ເຮົາກະຊິເກັບເງິນໄວ້ກ່ອນແຫຼະ ຄັນວ່າແນວໃດແລ້ວເຮົາກໍຈັ່ງຊິຫາຊື້ເບິ່ງໄມ້ເບິ່ງຕອກມາໄວ້ໃຫ້ເນາະ. ຄັນຊິຊື້ມາໄວ້ຕາລ່າງແລ້ວນີ້ກໍຊິໄຫວຢູ່ບໍ່? ຟ້າຝົນຊິບໍ່ຕົກບໍ່? ຄັນຊື້ໄປໄວ້ເຮືອນແມ່ຕູ້ໄດ້ບໍ່? ໄດ້ ບໍ່ເປັນຫຍັງ. ຖາມເບິ່ງກ່ອນເດ້ພີ່ນ້ອງ ຊື້ໄມ້ແປ້ນບໍ່ ຫຼືຊິຊື້ໄມ້ຫຍັງມາເບິ່ງກ່ອນ. ຊື້ມາໄວ້ ໂຮມໄວ້ ໂຮມໄວ້ ມັນພໍແລ້ວກໍຈັ່ງວ່າກັນບາດນີ້. ຢາກເຮັດເຮືອນໃຫ້ລາວ ເອົາໄມ້ໃຫ້ແມ່ເຈົ້ານີ້ ໃຫ້ແມ່ເຈົ້າຂອບມົກຂອບໃຈພໍ່ເພິ່ນນີ້ ວ່າມື້ເວັນນີ້ນ້ອງເພິ່ນເວົ້າແລ້ວເດີ. ດຽວເຮົາເວົ້າກ່ອນແປັບໜຶ່ງນະແມ່ເດີ. ໂດຍ ໃຫ້ແມ່ນົບມືກັບນ້ອງເພິ່ນ ແລ້ວກະຂອບມົກຂອບໃຈທາງພໍ່ໃຈດີເພິ່ນຢູ່ທາງປະເທດສິງກະໂປເດີ. ເພິ່ນ ແລ້ວກໍ ເພິ່ນເປັນຄົນໄທ ແຕ່ວ່າເພິ່ນໄປເຮັດງານຢູ່ພຸ້ນ ຢູ່ສິງກະໂປເດີ. ໂດຍ ໃຫ້ແມ່ເວົ້າ ລາວເວົ້າໄດ້ຢູ່ຕິ? ບໍ່ໄດ້ລູກ. ເຈົ້າເວົ້ານຳກໍໄດ້ ເຈົ້າບອກເປັນພາສາເຈົ້າ ແລ້ວໃຫ້ເວົ້າເປັນພາສາລາວມາໃຫ້ອ້າຍ. ເຈົ້ານົບມື. ມີແຕ່ລູກຫັ້ນແຫຼະ ມີແຕ່ລູກຫັ້ນແຫຼະ ແມ່ນີ້ເປັນວ່າ ເວົ້າແບບພາສາລາວເທິງກໍບໍ່ໄດ້ຄືກັນ ແບບຄວາມແບບນີ້ ແປໃຫ້ແມ່ຟັງກໍບໍ່ເຂົ້າໃຈ ຕ້ອງພາສາລາວຄືກັນ. ໄດ້ ເອົາໄດ້ ແລ້ວແຕ່ເຈົ້າຊິເວົ້າ ແຕ່ໃຫ້ລາວເວົ້າຈັກໜ້ອຍຫັ້ນນະ. ເອົາ ໄປຍ່ອງໄປ ມັນເກີດໃນໄປຊັ້ນນະ. ເວົ້າໂລດ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະແມ່ ລ່ຳລວຍ ໃຫ້ລ່ຳໃຫ້ລວຍ. ໂດຍ ພໍ່ເອີຍ ໃຫ້ຢູ່ດີມີແຮງເດີ ສາທຸ ສາທຸ ພໍ່ຊ່ວຍ ພໍ່ເອີຍ ໃຫ້ຕະຫຼອດປອດໄພນະ ສາທຸ ສາທຸ. ໂດຍ ບໍ່ເປັນຫຍັງດອກ ແມ່ບໍ່ເປັນເວົ້າ ເປັນຫຍັງ ຫຼາຍແລ້ວແມ່ບໍ່ເປັນເວົ້າລູກ ເວົ້າຊ່ອນແມ່ ເອົານົບມືນຳແມ່ເຈົ້າ ເວົ້ານັ້ນ ບໍ່ເປັນເວົ້າ. ຢ່າລາວ ໄດ້ສ່ຳນັ້ນກໍໂອເຄແລ້ວ ບໍ່ເປັນຫຍັງ. ໄປຕິ ໄມ່ໄປ ໄອ້ດຳ ລາວເວົ້າບໍ່ເປັນ. ໄດ້ແລ້ວ ສ່ຳກິນນີ້ກໍໄດ້ແລ້ວ ພໍແລ້ວ ພໍແລ້ວ ໄດ້ແລ້ວ. ໄອ້ດຳໄມ້ຈັບ ຈັບໄມ້ຖວາຍ. ສາທຸ ທັງຂອບອົກຂອບໃຈທັງພໍ່ຜູ້ໃຫຍ່ໃຈດີເດີ ທີ່ຊ່ວຍລູກຊ່ວຍຫຼານ ຂໍໃຫ້ລ່ຳຂໍໃຫ້ລວຍ. ໂດຍ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ເວັນຝ່າມືໃຫ້ໄດ້ແກ້ວມີໂຊກ ໂຊກຢ່າມາມາ ພານຢ່າມາບຽດ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ສາທຸເນາະ. ພີ່ນ້ອງເອີຍ ກູຮຽນແຕ່ເວັດໂຕເດ້. ບໍ່ເປັນຫຍັງ ບໍ່ເຄີຍເວົ້າເຄີຍວ່າເດ້ ກໍບໍ່ເປັນຫຍັງດອກ ກໍບໍ່ມີຫຍັງດອກແມ່ ແຄ່ວ່າໃຫ້ຂອບມົກຂອບໃຈເພິ່ນ ກໍໃຫ້ເພິ່ນເວົ້າໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍຫັ້ນແຫຼະ ແຄ່ນັ້ນແຫຼະ. ຢູ່ພີ້ ເວລາໄປງານແຕ່ງງານດອງ ເຂົາເຈົ້າບໍ່ໄດ້ອວຍພອນອວຍຫຍັງໃຫ້ກັນບໍ່ຊະ? ບໍ່ມີ ບໍ່ເປັນອວຍພອນ ມີແຕ່ຜູກແຂນແລ້ວກໍແລ້ວ. ແລ້ວ ບໍ່ເປັນອວຍພອນ. ກໍສົມມຸດວ່າເຈົ້າເອົາຜົວຊີ້ ແລ້ວກໍບ້ານອື່ນເມືອງໄກມາ ເພິ່ນກໍຕ້ອງຜູກແຂນໃຫ້ເຈົ້າແມ່ນບໍ່? ໂດຍ ແລ້ວເພິ່ນກໍເວົ້າວ່າ ໃຫ້ຢູ່ດີມີແຮງ ຜົວດຽວເມຍດຽວ ໃຫ້ນີ້ ເພິ່ນກໍຕ້ອງເວົ້າໄປແມ່ນບໍ່? ເປັນສ່ຳນັ້ນ ກາຍກວ່ານັ້ນລະແມ່ກໍບໍ່ເປັນລູກເອີຍ. ກໍບໍ່ໄດ້ເປັນຫຼາຍດອກ ແຕ່ເຮົາກໍແຄ່ວ່າແບບ ຢາກໃຫ້ເວົ້າໜ້ອຍໜຶ່ງນະ ພໍໃຫ້ເພິ່ນດີມົກດີໃຈເນາະ ເພິ່ນໄດ້ຊົດໄດ້ຊ່ອຍ. ຂອບຄຸນ ຂອບຄຸນ ຂອບຄຸນ. ໄດ້ແລ້ວ ພໍແລ້ວ ອັນນີ້ໄດ້ແລ້ວ ບໍ່ເປັນຫຍັງ ພໍແລ້ວ. ນີ້ຖາມໃຫ້ເວົ້າໃຫ້ຟັງຊື່ໆ. ແຕ່ວ່າອີ່ຫຼ້າເພິ່ນນີ້ໄວຢູ່ເດ້ ລາວຮຽນແນ່ ໄວຢູ່ ເພິ່ນໄວຢູ່. ຕະກີ້ກໍແມ່ ຈື່ ລາວຈື່ໃນໃຈ ແມ່ຕູ້ລາວບອກແລ້ວລາວຈື່ ລາວກໍເປັນແນ່ ຕ້ອງອ່ອນແນ່ລູກເອີຍ ບໍ່ແມ່ນວ່າຄົນເຄີຍຮຽນເດ້. ເຈົ້າ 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 ກໍແມ່ນຫັ້ນແຫຼະ ຄົນຮຽນນັ້ນອ່ອນ ຄຳວ່າ ແລກໆຫັ້ນພໍ່ເພິ່ນວ່າຊິໃຫ້ອ້າຍຫັ້ນ ຄືອ້າຍເວົ້າສູ່ເຈົ້າຟັງຫັ້ນແຫຼະ ອ້າຍເວົ້າຕໍ່ອີກໜ້ອຍໜຶ່ງ ເພິ່ນວ່າຊິໃຫ້ເຮົາຫັ້ນ ພານ້ອງເພິ່ນນີ້ໄປຫາໝໍ ໄດ້ຍິນວ່ານ້ອງເພິ່ນເຈັບທ້ອງຫັ້ນນະ. ໂດຍ ແລ້ວບັດນີ້ແລ້ວເຮົາມາຖາມນ້ອງເພິ່ນ ນ້ອງເພິ່ນວ່າບໍ່ໄປ ຢ້ານເຂັມວ່າຊັ້ນ ຢ້ານເພິ່ນສີດຢາ. ມັນໄຫ້ອີ່ຫຼີ. ບໍ່ ໄຫ້ອີ່ຫຼີ ຄັນເພິ່ນຈະແທງນີ້ ມັນ ຄູ່ມື້ນີ້ກໍຍັງໄຫ້ຢູ່ບໍ່? ໄຫ້ອີ່ຫຼີ ລໍແລ້ວມັນຢ້ານ. ພີ່ນ້ອງເອີຍ ອ້າຍຄືກັນ ເຮົາຄືກັນ ຢ້ານເຂັມ ຈົນແມ່ຕູ້ ບໍ່ໄດ້ ໄວ້ເມື່ອ ບໍ່ໄດ້ ເມື່ອອັນຢາກໃສ່ ໄຫ້ແລ້ວໄດ້ຢ້ານອີ່ຫຼີຫຼໍ. ແຕ່ວ່າເຮົາຖາມນີ້ ມັນຊິບໍ່ເປັນຫຍັງບໍ່ຊະແມ່? ຄືນ້ອງເພິ່ນເຈັບທ້ອງແບບອັນນີ້ນີ້ ເຈັບທ້ອງປະຈຳເດືອນນີ້ ມັນຊິບໍ່ເປັນຫຍັງບໍ່? ແມ່ເຄີຍເປັນບໍ່? ແມ່ເຄີຍເປັນ ບໍ່ເປັນຊ່າງລູກ. ເອີ ໄຄຢູ່ຊະ. ແຕ່ກີ້ແມ່ເຄີຍເປັນແມ່ນບໍ່ແບບນີ້? ໂດຍ. ໂອ້ ໄຄຢູ່ຊັ້ນນະ ໂລ່ງໃຈຢູ່ຄັນເວົ້າຈັ່ງຊີ້. ເຄີຍເປັນ. ອາດປະ ອາກີແລ້ວໄປຊັ້ນລາຍກ່ອນມະເຮັງ. ມະເຮັງ. ໂດຍ ແບບເຮົາຊິເປັນແບບ ຕ້ອງຂໍໂທດນຳອ້າຍຫຼາຍໆ. ບໍ່ເປັນຫຍັງ. ແບບເຮົາຊິເປັນປະຈຳເດືອນຫຼາຍໆ ແບບຕອນນ້ອງເຄີຍໄປຢູ່ວຽງ ໄດ້ຍິນຫົວໜ້າບອກວ່າ ເຈັບແບບນີ້ເລື້ອຍໆ ຖ້າບໍ່ກວດເພິ່ນວ່າຊິເປັນມະເຮັງ. ແມ່ນ ອັນຕະລາຍເດ້ຖ້າເປັນມະເຮັງນະ. ແຕ່ແບບແມ່ລາວເຄີຍເຈັບຢູ່ ແຕ່ເປັນຜູ້ສາວ ແຕ່ວ່າລາວບໍ່ໄດ້ເຈັບແຮງປານນ້ອງດອກ. ບໍ່ ບໍ່ໄດ້ເຈັບແຮງ. ເຈັບທຳມະດາກໍເຈັບຢູ່ ເຈັບທຳມະດາ. ແຕ່ແບບນ້ອງແບບບາງມື້ຈົນກິນເຂົ້າບໍ່ໄດ້ ຫາຍໃຈກໍບໍ່ໄດ້ ເຈັບ. ເອີ ມັນຕ່າງ ມັນຕ່າງ. ແມ່ນ ມັນເຈັບບໍ່ປົກກະຕິນະ. ພີ່ນ້ອງເພິ່ນກໍເວົ້າຢູ່ ຖ້າປະໄວ້ດົນນີ້ ຢ້ານແບບວ່ານ້ອງເປັນມະເຮັງ ເປັນເນື້ອງອກໃນມົດລູກມັນຫຍັງໄປແລ້ວ ມັນອັນຕະລາຍຫັ້ນນະ ບັດນີ້ຫັ້ນນະ. ເອີ ກໍຟັງໄປ ຄັນນ້ອງວ່າຍັງບໍ່ທັນຢາກໄປກໍຢ່າ ກໍຟັງໄປ ຫຼືວ່ານັ້ນກໍທາງອ້າຍໆຊິຫາຊື້ຫືຊື້ຢາມາໃຫ້ກິນກ່ອນ. ໂດຍ. ຢາມັນ ຢາດີ ຢາສະຕຣີ ຢາດີກ່ຽວກັບຜູ້ຍິງຫັ້ນແຫຼະ. ເອີ ຖ້າແບບນ້ອງໄປແບບເພິ່ນວາງຢາໃຫ້ຊື່ ນ້ອງຢາກໄປຢູ່ ແຕ່ຢ້ານເພິ່ນ ບໍ່ຈັກແລ້ວໂຕນີ້ ຢ້ານເພິ່ນສັກ. ເອີ. ນ້ອງຢ້ານ. ຄັນໄປຫາໝໍນີ້ບໍ່ສັກ ກໍກິນຢາ ສອງຢ່າງນີ້. ກິນຢາໄດ້ຢູ່. ເອີ. ແຕ່ສັກແລ້ວຢ້ານໃຫ້ນ້ອງໝໍ ອາຍໝູ່ຢູ່ ແຕ່ວ່າອາຍບໍ່ໄດ້. ໃຫ້ອັນນີ້. ກະເຮົາເລືອກເອົາກໍໄດ້ ແຕ່ວ່າບາງທີເພິ່ນກໍມີແຕ່ຢາກໃຫ້ສັກຫັ້ນນະ. ຖ້າເພິ່ນຢາກສັກນີ້ ເຮົາກໍບອກວ່າເຮົາບໍ່ສັກກໍໄດ້ຢູ່ ເຮົາຊິຂໍກິນຢາເອົາຫັ້ນນະ. ແຕ່ວ່າສ່ວນຫຼາຍບ້ານເຮົານີ້ເພິ່ນຢາກສັກຊະສ່ວນຫຼາຍ. ລູກອ້າຍນີ້ນ້ອຍໄປຫາໝໍເປັນໄຂ້ຫຍັງກໍຍັງສຽບໂລດ ສີດໂລດ ເອີ ບຶ້ມໂລດ ເປັນຫຍັງ. ກໍກິນຢາໄປກ່ອນກໍໄດ້ເນາະ ກິນຢາໄປກ່ອນ. ແຕ່ສົມມຸດວ່າໄປກວດໄປຕວດໄປຫຍັງນີ້ ຄັນວ່າເພິ່ນບໍ່ສັກຢານີ້ ນ້ອງໂອເຄໄປ. ໂດຍ. ຖ້າວ່າສັກຢາແລ້ວຢ້ານ ບໍ່ຢາກໄປ ຢ້ານເຂັມນີ້ແຫຼະ ປະເດັນຕົວດຽວນີ້ເນາະ. ໂດຍ. ຖ້າແບບເພິ່ນຈັບໄວ້ແຮງແທ້ຫັ້ນ ບໍ່ເປັນແລ່ນຫັ້ນ ທີ່ໄດ້ຢູ່ ແຕ່ວ່າກໍຊິໄຫ້ແຮງແທ້ ຢ້ານ. ບາງທີຢ້ານມັນອັນຕະລາຍເດ້ ເຈັບກໍໄຄອົດເອົາເນາະແມ່ເນາະ. ຊາອ້າຍວ່າໄຄກວ່າມັນເປັນແນວອື່ນໄປເລີຍ ໃຫ້ກິນຕິ. ເອີ ແຕ່ກໍແລ້ວແຕ່ເຈົ້າດອກ ຄິດເບິ່ງກ່ອນກໍໄດ້. ອ້າຍກໍບໍ່ໄດ້ວ່າອີ່ຫຍັງດອກ ແຕ່ວ່າຢ້ານມັນອັນຕະລາຍກັບເຈົ້າເອງຫັ້ນດອກ. ແຕ່ອ້າຍຖາມທາງຜູ້ຍິງເພິ່ນກໍວ່າເປັນຢູ່ ເຄີຍເປັນຢູ່ຄືເຈົ້ານີ້ ແຕ່ຕອນເປັນແສບເປັນສາວກໍເປັນຢູ່ວ່າຊັ້ນ. ເອີ ເຄີຍເປັນ ເຄີຍເປັນ. ເຄີຍເປັນ ເອີ ກໍເປັນຊ່າງເນາະ. ກໍຟັງໄປເນາະ ຢ້ານວ່າມັນອັນຕະລາຍແລ້ວບັດນີ້. ຮະ ຖອນຫາຍໃຈເມື່ອຍອີກເລີຍ. ໂດຍ. ເອີ ໄປຊັ້ນນັ້ນແຫຼະເດີ ແລ້ວຈັ່ງວ່າກັນເດີ ໄປ ຢູ່ດີມີແຮງ. ເຈົ້າ ເຈົ້າ ເຈົ້າ. ໄປລູກເອີຍ. ໂດຍ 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 ໂດຍ. ມີແຕ່ໃຫ້ໄປຄຸຍກັບເອື້ອຍເຈົ້າ ແລ້ວໃຫ້ລາວຖາມຫາ ຖາມເບີຊ່າງໄມ້ນີ້ເດີ. ໂດຍ. ຄຸຍກັນນີ້ ຖາມເບິ່ງນີ້ ເຊີບໆເບິ່ງນີ້. ເອີ ໄປ ພີ່ນ້ອງ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມີແຕ່ເນາະ ມາຄຸຍ ຫຼືວ່າມາແຈ້ງທາງແມ່ນ້ອງພອນອີກເທື່ອໜຶ່ງ. ລາວເອງກໍດີມົກດີໃຈຫຼາຍທີ່ທາງຜູ້ໃຫຍ່ເພິ່ນຊົດເພິ່ນຊ່ອຍນະ ຂໍອະໄພເນາະ ໃຫ້ເພິ່ນຢູ່ດີມີແຮງເດີ ລາວກໍໄດ້ເນາະ ອວຍພອນໃຫ້ເພິ່ນ ຂອບມົກຂອບໃຈເພິ່ນຫຼາຍໆ. ມີແຕ່ຊິປະມານຢູ່ລາວໆນີ້ແຫຼະ ລາວຊິປັບໜ້າດິນ ໝ່ອງດິນໝ່ອງລາວຊິເຮັດເຮືອນຫັ້ນນະ ລີ້ນພັນກໍໄດ້ ບ່າວລີກໍໄດ້. ຄັນວ່າອັນນັ້ນກໍບໍ່ຈຳເປັນຕ້ອງປັບກໍໄດ້ ແຕ່ຄັນຊິປັບກໍເລັກນ້ອຍນະ ປັບໜ້າດິນລາວ ເພາະດິນລາວກໍຢາກພຽງໆຢູ່ ມັນກໍຊິຄ່ອຍຢູ່ນີ້ແຫຼະຈັກໜ້ອຍເນາະ. ນີ້ຜັກອີເລີດທີ່ນ້ອງເພິ່ນເວົ້ານະ ເຕັມຢູ່ເນາະ ແລ້ວກໍມັນມີກົກພ້າວສອງຕົ້ນທີ່ຢູ່ໃນນີ້ເນາະ ແລ້ວກໍມີຕົ້ນລຳໄຍ ແລ້ວກໍມັນເອນລົງທາງນັ້ນເລາະ ອັນນັ້ນກໍບໍ່ມີບັນຫາດອກ. ໄປແລ້ວຈັ່ງວ່າກັນ ຢູ່ດີມີແຮງ ຂອບມົກຂອບໃຈພໍ່ໃຈດີເພິ່ນຫຼາຍໆ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເນາະ ສົມຄວາມມຸ່ງມາດປາດຖະໜາ. ພໍ່ໃຈດີທາງປະເທດສິງກະໂປເນາະ ໃຫ້ເພິ່ນຢູ່ດີມີແຮງ ເຮັງໆ ປັງໆ ເນາະ ໂຊກໝານລ່ຳລວຍເດີພໍ່ເດີ ສາທຸ. ສຳລັບຄລິບນີ້ໄປກ່ອນແລ້ວເນາະ ຝາກຕິດຕາມນ້ອງເພິ່ນໃນຕອນຕໍ່ໆໄປເນາະ ພີ່ນ້ອງເນາະ ບາຍບາຍ.